29 ນາທີ ທີ່ສະໜາມ 25 ແຂວງຈຳປາສັກ ໄດ້ຈັດພິທີເປີດໂຕຊ່ອງທາງການຄ້າທຸລະກິດຂະໜາດນ້ອຍ, ຂະໜາດກາງ ກໍຄືເປີດໂຕ ໂຕລໍ້ຍູ້ ໂຄງການຈຳປາເດີ ພ້ອມທັງວາງສະແດງສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ກໍຄື ໂອດອບ. ພິທີທີ່ວ່າໄດ້ຈັດຂຶ້ນຢູ່ໃນໂຮງແຮມເອລາວັນ ຣິເວີຊາຍ ເຊິ່ງວ່າໂດຍການເຂົ້າຮ່ວມເປັນປະທານຂອງທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ມີທ່ານ ສົມຈິດ ອິນທະມິດ ປະທານກິດຕິມະສັກ ສຄອ ແຫ່ງຊາດລາວ, ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຍັງມີທາງດ້ານທ່ານບຸນເຮືອງ, ຂໍອະໄພທ່ານຜູ້ຊົມ, ທ່ານນາງ ບຸນເຮືອງ ແຄຣໍລິສດັງ ປະທານ ສຄອ ຂອງແຂວງ, ອົງການກໍຄືຈະມີສູນກາງ, ຂໍອະໄພທ່ານຜູ້ຊົມ, ມີກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ. ຂໍອະໄພທ່ານຜູ້ຊົມ, ກໍຄືມີທ່ານນາງ ບຸນເຮືອງ ແຄຣໍລິສດັງ ປະທານ ສຄອ ແຂວງ, ກົງສຸນແຫ່ງລາຊະອານາຈັກກຳປູເຈຍ ປະຈຳພາກໃຕ້ຂອງລາວ, ຕາງໜ້າກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳພາກໃຕ້ລາວ, ພ້ອມດ້ວຍການນຳຂອງແຂວງ, ການນຳຂອງ ສຄອ ແຫ່ງຊາດ, ສຄອ ແຫ່ງແຂວງຕ່າງໆ, ການນຳພະແນກການກົມກອງອ້ອມຂ້າງແຂວງ, ການນຳນະຄອນປາກເຊ, ການນຳເກົ້າເມືອງ, ການນຳບັນດາສະມາຄົມທຸລະກິດ, ຫົວໜ່ວຍທຸລະກິດ, ຜູ້ປະກອບກິດຈະການ, ຜູ້ຜະລິດ ແລະ ບັນດາຫ້າງຮ້ານຕ່າງໆເຂົ້າຮ່ວມ. ໃນພິທີ ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໃນນາມຄະນະຮັບຜິດຊອບຈັດງານ ລາຍງານວ່າ ການຈັດງານໃນຄັ້ງນີ້ເປັນການຮ່ວມມືລະຫວ່າງພະແນກອຸດສາຫະກຳ ແລະ ການຄ້າ ສຄອ ຂອງແຂວງ. ຈຸດປະສົງກໍເພື່ອເປັນແນວຄວາມຄິດທີ່ສອດຄ່ອງກັບການພັດທະນາເສດຖະກິດ ແລະ ການສ້າງສັນໃນແຂວງຈຳປາສັກ, ໂດຍເນັ້ນໃຊ້ສະໂລແກນ ຈຳປາເດີ ແລະ ຈຸດພິເສດທີ່ສະທ້ອນເຖິງເອກະລັກຂອງທ້ອງຖິ່ນ ເພື່ອເພີ່ມມູນຄ່າ ແລະ ໜ້າສົນໃຈຂອງສິນຄ້າ ແລະ ການບໍລິການຂອງທ້ອງຖິ່ນ. ເປັນການນຳສະເໜີສິນຄ້າ ແລະ ການບໍລິການໃນທ້ອງຖິ່ນໃຫ້ມີຈຸດຂາຍ ໂດຍໃຊ້ຄຳຂວັນ ແລະ ອົງປະກອບທີ່ເປັນເອກະລັກຂອງທ້ອງຖິ່ນ, ສົ່ງເສີມສິນຄ້າຂອງວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ມີຊ່ອງທາງ ແລະ ຈຳໜ່າຍໃຫ້ກວ້າງຂວາງ, ສ້າງຜະລິດຕະພັນທີ່ເປັນຈຸດພິເສດໃຫ້ມີຊື່ສຽງ ແລະ ສື່ຄວາມເປັນຈຳປາສັກແທ້ໆ, ທັງເປັນການໂຄສະນາການທ່ອງທ່ຽວ ແລະ ອຸດສາຫະກຳປຸງແຕ່ງໃນທ້ອງຖິ່ນພາຍໃນແຂວງ ໃຫ້ສັງຄົມຮັບຮູ້ທັງພາຍໃນ ແລະ ຕ່າງປະເທດ ໃຫ້ເປັນທີ່ຮູ້ຈັກຫຼາຍຂຶ້ນ. ການວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນໃນຄັ້ງນີ້ ລວມມີສິນຄ້າກະສິກຳ, ສິນຄ້າຫັດຖະກຳຂອງນະຄອນປາກເຊ ແລະ ເກົ້າເມືອງພາຍໃນແຂວງ ແລະ ບັນດາຫົວໜ່ວຍທຸລະກິດຕ່າງໆ, ລວມທັງການຈຳໜ່າຍທັງໝົດຈຳນວນ 43 ຮ້ານເຂົ້າຮ່ວມງານ. ພ້ອມນີ້ທ່ານຍັງຍົກໃຫ້ເຫັນປະຫວັດຄວາມເປັນມາ ແລະ ການຈັດຕັ້ງປະຕິບັດໂຄງການໃນໄລຍະທີ່ຜ່ານມາ, ເຊິ່ງວ່າໂຄງການສ້າງລໍ້ຍູ້ຂາຍເຄື່ອງຈຳປາເດີ ກໍເພື່ອສ້າງໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສ້າງອາຊີບ, ສ້າງວຽກເຮັດງານທຳ, ສ້າງໃຫ້ມີການແລກປ່ຽນຊື້ຂາຍ ແລະ ກໍເປັນຜະລິດຕະພັນທີ່ວ່າມີຊື່ສຽງ, ມີເອກະລັກ ຊຶ່ງຊີ້ໃຫ້ເຫັນເຖິງຄວາມເປັນມາຂອງແຂວງຈຳປາສັກ ໂດຍສອດຄ່ອງກັບການສ້າງເສດຖະກິດເອກະລາດທີ່ເປັນເຈົ້າຕົນເອງໃນໄລຍະໃໝ່, ສ້າງສີສັນ, ສ້າງມູນຄ່າເພີ່ມ, ສ້າງຄວາມໜ້າສົນໃຈຂອງສິນຄ້າ ແລະ ການບໍລິການຂອງແຂວງຈຳປາສັກໄປເທື່ອລະກ້າວ. ສຳລັບງົບປະມານໃນການຜະລິດລໍ້ຍູ້ຂາຍເຄື່ອງ ແມ່ນມາຈາກງົບປະມານຂອງແຂວງ, ຈາກການຂຽນໂຄງການຂໍທຶນຂອງພະແນກອຸດສາຫະກຳ ແລະ ການຄ້າແຂວງ, ຈາກ ສຄອ ຂອງແຂວງ, ຈາກການລະດົມທຶນຂອງຫົວໜ່ວຍທຸລະກິດພາຍໃນແຂວງ, ເພື່ອຮອງຮັບໂຄງການດັ່ງກ່າວໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນສູງ. ມາຮອດປັດຈຸບັນ, ພະແນກອຸດສາຫະກຳ ແລະ ການຄ້າ ສຄອ ຂອງແຂວງກໍໄດ້ສົມທົບກັບບັນດາຫົວໜ່ວຍທຸລະກິດພາຍໃນແຂວງ ໃນການເຮັດລໍ້ຍູ້ຂາຍເຄື່ອງຕົວແບບ ແລະ ນຳມາເປີດຕົວໃນງານໃນຄັ້ງນີ້. ອົບອຸ່ນນ້ຳໃຈ ສືບສານວັດທະນະທຳຈຳປາເດີ. ເຊິ່ງວ່າໃນຕອນທ້າຍພິທີ, ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ກໍມີຄຳຄິດເຫັນໂອ້ລົມຊີ້ທິດເຍືອງທາງ. ຈາກນັ້ນກໍມີພິທີຕັດແຖບຜ້າເປີດໂຕໂຄງການຢ່າງເປັນທາງການ, ໂດຍການເຂົ້າຮ່ວມຕັດແຖບຜ້າຂອງທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ, ທ່ານ ສົມຈິດ ອິນທະມິດ ປະທານກິດຕິມະສັກ ສຄອ ແຫ່ງຊາດລາວ, ພ້ອມດ້ວຍການນຳ ແລະ ແຂກທີ່ຖືກເຊີນເຂົ້າຮ່ວມ ກໍໄດ້ເຂົ້າຮ່ວມຢ່າງພ້ອມພຽງ. ຫຼັງຈາກທີ່ວ່າສຳເລັດພິທີແລ້ວ, ເຈົ້າແຂວງຈຳປາສັກ ແລະ ແຂກທີ່ເຂົ້າຮ່ວມ ກໍໄດ້ທ່ຽວຊົມຮ້ານວາງສະແດງສິນຄ້າ ແລະ ກໍຊິມອາຫານພາຍໃນງານກັນຕື່ມອີກດ້ວຍນັ້ນເອງທ່ານຜູ້ຊົມເນາະ. ຖືວ່າເປັນເອກະລັກສົ່ງເສີມຂອງແຂວງຈຳປາສັກນັ້ນເອງ ກໍຄືການເປີດຕົວລໍ້ຍູ້ໂຄງການຈຳປາເດີ ພ້ອມທັງວາງສະແດງສິນຄ້າໜຶ່ງເມືອງໜຶ່ງຜະລິດຕະພັນນັ້ນເອງທ່ານຜູ້ຊົມ. ຂອບໃຈພາບຂ່າວຄືນນີ້ຈາກທຸນທອງໃຈ. ເຈົ້າ ທ່ານຜູ້ຊົມ, ພ້ອມດຽວກັນນັ້ນ ຕິດຕາມເບິ່ງເປັນພິທີ, ເຊິ່ງໃນນີ້ຈະເປັນທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວທາງແຂວງຫຼວງນ້ຳທາ ກໍໄດ້ມີການກະກຽມຈັດເປັນເທດສະການຍ່າງປ່າ ແລະ ລ່ອງເຮືອ. ເຊິ່ງວ່າວຽກງານດັ່ງກ່າວນີ້ ທ່ານ ສີສຸພັນ ທຳປັນຍາ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ທັງເປັນຫົວໜ້າຄະນະຮັບຜິດຊອບຈັດເທດສະການຍ່າງປ່າລ່ອງເຮືອ ໄດ້ໃຫ້ຮູ້ວ່າ ໃນວັນທີ 9 ກັນຍາ 2025 ນີ້ ການຈັດເທດສະການຍ່າງປ່າຢູ່ທີ່ເຂດປ່າສະຫງວນແຫ່ງຊາດນ້ຳຫ້າ ແລະ ລ່ອງເຮືອຕາມສາຍນ້ຳຫ້າ ເຊິ່ງຈະໄດ້ຈັດຂຶ້ນໃນວັນທີ 1 ຫາວັນທີ 3 ຕຸລາ 2025 ທີ່ໃກ້ຈະມາເຖິງ ແລະ ກໍຈະໄດ້ໃຊ້ເວລາສອງມື້ໜຶ່ງຄືນດ້ວຍກັນ. ເຊິ່ງວ່າຢູ່ທີ່ນັ້ນ ທ່ານຜູ້ຊົມ ກໍຈະມີກິດຈະກຳຫຼາກຫຼາຍຢ່າງ ແລະ ຖືໄດ້ວ່າເປັນຄັ້ງທຳອິດ ແລະ ເປັນຄັ້ງປະຫວັດສາດຂອງທາງແຂວງຫຼວງນ້ຳທາ ທີ່ໄດ້ຮັບການຄົ້ນຄວ້າເຫັນດີຂອງທາງຄະນະພັກແຂວງ. ທັງນີ້ກໍເພື່ອເປັນການໂຄສະນາການທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳ ຢູ່ໃນເຂດປ່າສະຫງວນແຫ່ງຊາດນ້ຳຫ້າ ແລະ ກໍໄດ້ເປັນການສົ່ງເສີມກິດຈະກຳຍ່າງປ່າລ່ອງເຮືອ ແລະ ໄດ້ຮຽນຮູ້ເຖິງວິຖີຊີວິດວັດທະນະທຳອັນດີງາມຂອງປະຊາຊົນບັນດາເຜົ່ານຳຕື່ມອີກດ້ວຍ. ເຊິ່ງໃນນີ້ເນາະທ່ານຜູ້ຊົມ, ນອກດຽວກັນນັ້ນ ເຮົາຍັງຈະໄດ້ຮູ້ເຖິງວິທີຂອງການດຳລົງຊີວິດຢູ່ໃນເຂດປ່າສະຫງວນແຫ່ງຊາດນ້ຳຫ້າ ເພື່ອເປັນການສ້າງຈິດສຳນຶກໃຫ້ແກ່ຊາວບ້ານ ກໍຄືສັງຄົມໄດ້ຮັບຮູ້ ແລະ ເຂົ້າໃຈໃນການອະນຸລັກທຳມະຊາດ ແລະ ວັດທະນະທຳ, ພ້ອມທັງເປັນການສ້າງວຽກເຮັດງານທຳ, ສາມາດສ້າງລາຍຮັບໃຫ້ແກ່ປະຊາຊົນທີ່ດຳລົງຊີວິດຢູ່ໃນເຂດປ່າສະຫງວນແຫ່ງຊາດນ້ຳຫ້າ, ເປັນການປະກາດໃຫ້ສັງຄົມໄດ້ຮັບຮູ້ວ່າ ແຂວງຫຼວງນ້ຳທາເປັນແຂວງທຳອິດໃນປະເທດລາວ ທີ່ລິເລີ່ມພັດທະນາ ແລະ ບໍລິການທ່ອງທ່ຽວຍ່າງປ່າ ແລະ ລ່ອງເຮືອແບບປະຈົນໄພ. ການພັດທະນາການທ່ອງທ່ຽວໃນປ່າສະຫງວນແຫ່ງຊາດນ້ຳຫ້າແບບອະນຸລັກປະຊາຊົນມີສ່ວນຮ່ວມ ແມ່ນໄດ້ເລີ່ມມານັບຕັ້ງແຕ່ປີ 1999 ເຖິງປັດຈຸບັນສາມາດໄດ້ຮັບລາງວັນຫຼາຍລາງວັນ ເປັນຕົ້ນກໍຄືໃນປີ 2001 ໄດ້ຮັບລາງວັນຈາກສະຫະປະຊາຊາດ ພາຍໃຕ້ຫົວຂໍ້ການທ່ອງທ່ຽວນິເວດນ້ຳຫ້າ. ປີ 2002 ໄດ້ຮັບລາງວັນຈາກສາຍການບິນອັງກິດ British Airways ພາຍໃຕ້ຫົວຂໍ້ການທ່ອງທ່ຽວເພື່ອອະນາຄົດ ແລະ ປີ 2003 ປ່າສະຫງວນແຫ່ງຊາດນ້ຳຫ້າ ໄດ້ຮັບການຮັບຮອງເອົາເປັນມໍລະດົກອາຊຽນ ແລະ ພ້ອມດຽວກັນນັ້ນ ປີ 2007 ຍັງໄດ້ຮັບເປັນລາງວັນ Equator ພາຍໃຕ້ຫົວຂໍ້ ການບໍລິການນຳທ່ຽວຊ່ວຍຫຼຸດຜ່ອນຄວາມທຸກຍາກ ແລະ ການອະນຸລັກຊີວະນານາພັນແບບຍືນຍົງໃນປ່າສະຫງວນນ້ຳຫ້າອີກດ້ວຍ. ແລະ ພ້ອມນັ້ນທ່ານຜູ້ຊົມ, ໃນປີ 2019 ຫາປີ 2021 ຍັງໄດ້ຮັບເປັນລາງວັນມາດຕະຖານການທ່ອງທ່ຽວອາຊຽນສອງລາງວັນ ພາຍໃຕ້ຫົວຂໍ້ ອັນທີໜຶ່ງກໍຄື ການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ, ອັນທີສອງກໍຄື ການທ່ອງທ່ຽວຊຸມຊົນ ແລະ ການຍ່າງປ່າແບບປະຈົນໄພຕາມເສັ້ນທາງນາລັນ. ແລະ ພ້ອມນັ້ນ ໃນປີ 2024 ກໍຍັງໄດ້ຮັບເປັນລາງວັນການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ມາດຕະຖານອາຊຽນ ໃນປີ 2025 ຈົນເຖິງປີ 2027 ອີກດ້ວຍ. ແລະ ໃນພິທີງານດັ່ງກ່າວໃນຄັ້ງນີ້ ທ່ານຜູ້ຊົມ, ທ່ານ ສີສຸພັນ ທຳປັນຍາ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຍັງໄດ້ໃຫ້ຮູ້ຕື່ມອີກວ່າ ສຳລັບການຈັດເທດສະການໃນຄັ້ງນີ້ ຈະໄດ້ໃຊ້ເວລາສອງມື້ໜຶ່ງຄືນ. ມື້ທີໜຶ່ງແມ່ນຈະໄດ້ເລີ່ມມີການຍ່າງປ່າ ເລີ່ມຕັ້ງແຕ່ດອຍຫຼັກຄຳຫາບ້ານນາລັນ ໃຊ້ເວລາປະມານ 4 ຫາ 5 ຊົ່ວໂມງ ແລະ ໃນຕອນແລງແມ່ນຈະມີເປັນພິທີມອບຮັບລາງວັນມາດຕະຖານການທ່ອງທ່ຽວອາຊຽນ, ກິດຈະກຳບາສີສູ່ຂວັນ, ຊິມເຫຼົ້າໄຫຕາມຮີດຄອງປະເພນີຂອງເຜົ່າກຶມຸ, ຊົມການສະແດງສິລະປະວັນນະຄະດີ ມ່ວນຊື່ນຕາມປະເພນີລາວ ແລະ ພັກແຮມຢູ່ເຮືອນພັກແຮມຂອງປະຊາຊົນ ຫຼື ໂຮມສະເຕນັ້ນເອງ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ໃນມື້ທີສອງ ແມ່ນຈະມີກິດຈະກຳເຕະກະຕໍ້ຫວາຍ, ຍິງໜ້າເກັກ, ຕຳເຂົ້າ, ຕີເຫຼັກ, ຟ້ອນດາບ. ພາຍຫຼັງແລ້ວກິດຈະກຳແລ້ວ ກໍຈະໄດ້ມີການລ່ອງເຮືອຕາມສາຍນ້ຳຫ້າ ນັບຕັ້ງແຕ່ບ້ານນາລັນຫາເຂດຫ້ວຍເລືອດ, ບ້ານສົບຊິມ, ໃຊ້ເວລາຢູ່ 3 ຫາ 4 ຊົ່ວໂມງ ແລະ ກໍຈະຂີ່ລົດກັບຄືນສູ່ເທດສະບານຂອງແຂວງຫຼວງນ້ຳທານັ້ນເອງ ທ່ານຜູ້ຊົມ. ຖືວ່າກິດຈະກຳທັງສອງມື້ນີ້ໜ້າສົນໃຈກັນເລີຍ ແລະ ພ້ອມດຽວກັນນັ້ນ ໃນໂອກາດນີ້ ທ່ານ ສີສຸພັນ ທຳປັນຍາ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ທັງເປັນຫົວໜ້າຄະນະຮັບຜິດຊອບຈັດເທດສະການຍ່າງປ່າລ່ອງເຮືອ ກໍໄດ້ມີການເຊີນຊວນພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ປະກອບການທຸລະກິດ, ນັກຮຽນນັກສຶກສາ, ປະຊາຊົນບັນດາເຜົ່າ ພາຍໃນແຂວງຫຼວງນ້ຳທາ ຈົ່ງພ້ອມກັນກຽມຄວາມພ້ອມເພື່ອຕ້ອນຮັບແຂກຕ່າງດ້າວ, ທ້າວຕ່າງແດນ, ພ້ອມກັນເປັນເຈົ້າພາບ ປ້ອງກັນຄວາມສະຫງົບ ແລະ ປັບປຸງດ້ານການບໍລິການຫຼາຍດ້ານ ເປັນຕົ້ນກໍຄື ການປັບປຸງສິ່ງອຳນວຍຄວາມສະດວກ, ປັບປຸງຜະລິດຕະພັນຂອດການບໍລິການ, ພ້ອມກັນເປັນເຈົ້າພາບທີ່ດີ ແລະ ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວ ເພື່ອເຮັດໃຫ້ການຈັດເທດສະການໃຫ້ມີຄວາມປອດໄພ, ເບີກບານມ່ວນຊື່ນ ແລະ ສາມາດດຶງດູດນັກທ່ອງທ່ຽວເຂົ້າທ່ອງທ່ຽວ ແລະ ຢ້ຽມຢາມແຂວງຫຼວງນ້ຳທາ ກໍຄືສະຖານທີ່ທ່ອງທ່ຽວແຫ່ງຕ່າງໆພາຍໃນແຂວງໃຫ້ຫຼາຍຂຶ້ນຕື່ມອີກເນາະຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງເທດສະການທີ່ເພິ່ນຈະໄດ້ມີການກະກຽມຈັດຂຶ້ນໃນໄວໆນີ້ ນັ້ນກໍຄືໃນວັນທີ 1 ຫາວັນທີ 3 ຕຸລາ 2025 ນີ້. ຖືໄດ້ວ່າກິດຈະກຳຂອງເພິ່ນເນາະຜູ້ຊົມ ຈະໄດ້ໃຊ້ເວລາຢູ່ 2 ມື້ 1 ຄືນ ແລ້ວກໍມີຫຼາກຫຼາຍກິດຈະກຳທີ່ໜ້າສົນໃຈກັນເລີຍ, ໂດຍສະເພາະແລ້ວກໍຄືການໄດ້ຮຽນຮູ້ເຖິງວິຖີຊີວິດຂອງພໍ່ແມ່ປະຊາຊົນ ແລະ ກໍການໄດ້ພັກແຮມນຳເຮືອນຂອງພໍ່ແມ່ປະຊາຊົນ ແລະ ກໍໄດ້ຮູ້ເຖິງວິຖີຊີວິດ ແລະ ກໍວັດທະນະທຳ ຈາກທາງບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ອິນເຕີເຈນ. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ສ່ອງແສງໃຫ້ພາກໃຕ້ຂອງລາວ. ຈິນຕະນາການເຖິງພາກພື້ນທີ່ມີທິວທັດອັນສວຍງາມ ແລະ ຊຸມຊົນທີ່ພວມເຕີບໃຫຍ່ຢູ່ພາກໃຕ້ຂອງລາວ, ສີ່ແຂວງ ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ເພິ່ງພາແຫຼ່ງພະລັງງານທີ່ສຳຄັນ, ເຂື່ອນໄຟຟ້າຫ້ວຍລຳພັນໃຫຍ່. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີບົດບາດສຳຄັນໃນການເຮັດໃຫ້ລະບົບສາຍສົ່ງໄຟຟ້າຂອງພາກພື້ນມີຄວາມໝັ້ນຄົງ, ຮັບປະກັນການສະໜອງໄຟຟ້າທີ່ເຊື່ອຖືໄດ້ສຳລັບເຮືອນ, ທຸລະກິດ ແລະ ອຸດສາຫະກຳ. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີບົດບາດຫຼາຍກວ່າໂຮງງານໄຟຟ້າ. ໂຄງການດັ່ງກ່າວສະແດງເຖິງຄວາມສາມາດດ້ານວິສະວະກຳ ແລະ ການພັດທະນາແບບຍືນຍົງ. ດ້ວຍການນຳໃຊ້ພະລັງງານຂອງແມ່ນ້ຳຫ້ວຍລຳພັນ, ເຊິ່ງເປັນສາຂາໜຶ່ງຂອງແມ່ນ້ຳເຊກອງ, ໂຄງການດັ່ງກ່າວຜະລິດພະລັງງານສະອາດໄດ້ເຖິງ 480 ລ້ານກິໂລວັດໂມງໃນແຕ່ລະປີ. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີເນື້ອທີ່ອ່າງໂຕ່ງກວມເອົາ 237 ກິໂລຕາແມັດ. ອ່າງເກັບນ້ຳດັ່ງກ່າວມີລະດັບ 820 ແມັດເໜືອລະດັບນ້ຳທະເລ, ສາມາດບັນຈຸນ້ຳໄດ້ 141 ລ້ານແມັດກ້ອນ. ໃຫ້ເຮົາເຂົ້າໄປເບິ່ງຢ່າງໃກ້ຊິດກ່ຽວກັບວິທີການຜະລິດພະລັງງານນີ້. ນ້ຳຈາກອ່າງເກັບນ້ຳໄຫຼຜ່ານທໍ່ສົ່ງຂະໜາດໃຫຍ່, ເປັນລະບົບອຸໂມງ ແລະ ທໍ່ຂະໜາດ 6,551 ແມັດ ລົງໄປຫາເຮືອນຈັກ. ຢູ່ທີ່ນີ້, ໃນໃຈກາງຂອງເຮືອນຈັກ, ກັງຫັນເພລຕັນສອງໜ່ວຍໄດ້ຮັບການຕິດຕັ້ງ. ກົງຫັນດັ່ງກ່າວມີສີ່ຫົວສີດ, ແຕ່ລະອັນຖືກອອກແບບມາສະເພາະເພື່ອປ່ຽນພະລັງງານຂອງນ້ຳຕົກລົງມາເປັນແຮງໝູນ. ກັງຫັນແຕ່ລະໜ່ວຍມີກຳລັງຜະລິດ 44 ເມກາວັດ, ເຮັດໃຫ້ກຳລັງຕິດຕັ້ງທັງໝົດຂອງເຂື່ອນໄຟຟ້າຫ້ວຍລຳພັນໃຫຍ່ລວມເປັນ 88 ເມກາວັດ. ພະລັງງານຂອງແຮງໂນ້ມຖ່ວງດັ່ງກ່າວ ຖືກປ່ຽນມາເປັນໄຟຟ້າທີ່ສ່ອງແສງສຳລັບແຂວງພາກໃຕ້ຂອງປະເທດລາວ. ໄຟຟ້າທີ່ຜະລິດຈາກຫ້ວຍລຳພັນໃຫຍ່ ຖືກສົ່ງໄປທົ່ວພາກພື້ນຜ່ານສາຍສົ່ງຂະໜາດ 115 ກິໂລໂວນ ເຊື່ອມຕໍ່ກັບສະຖານີບ້ານໜອງບົງ ແຂວງເຊກອງ. ໂຄງການເຂື່ອນໄຟຟ້າຫ້ວຍລຳພັນໃຫຍ່ ມີມູນຄ່າປະມານ 206 ລ້ານໂດລາສະຫະລັດ, ເປັນການດຳເນີນງານທີ່ສຳຄັນ, ດຳເນີນການກໍ່ສ້າງໂດຍບໍລິສັດ China Gezhouba Group Company Limited. ມັນໃຊ້ເວລາ 5 ປີໃນການດຳເນີນການກໍ່ສ້າງ, ຈາກທ້າຍປີ 2010 ຫາເດືອນກັນຍາ 2015. ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ບໍ່ພຽງແຕ່ມີບົດບາດດ້ານການຜະລິດພະລັງງານເທົ່ານັ້ນ, ມັນຍັງມີບົດບາດໃນການພັດທະນາແບບຍືນຍົງ. ເພື່ອກໍ່ສ້າງໂຄງການດັ່ງກ່າວ, ຄືສອງບ້ານທົ່ງປົ່ງ ແລະ ບ້ານທົ່ງຍາວ ໄດ້ຖືກຍົກຍ້າຍໄປບ່ອນຕັ້ງຖິ່ນຖານໃໝ່ທີ່ເອີ້ນວ່າ ບ້ານຫ້ວຍດຳໃໝ່, ປະມານ 15 ກິໂລແມັດຈາກສະຖານທີ່ເດີມຂອງພວກເຂົາ. ໃນລະຫວ່າງວັນທີ 11 ຫາວັນທີ 18 ກັນຍາ 2025 ນີ້, ທ່ານສວນບໍລິການຈັດງານຕະຫຼາດນັດເຄື່ອນທີ່ ໄດ້ມີການຈັດງານຕະຫຼາດນັດວາງສະແດງ ແລະ ຈຳໜ່າຍສິນຄ້າ, ໄດ້ຈັດງານຕະຫຼາດນັດຢູ່ທີ່ເດີ່ນສວນສາທາລະນະຂອງເມືອງກາສີນັ້ນເອງ. ຈຸດປະສົງກໍເພື່ອເປັນການປະກອບສ່ວນໃນການກະກຽມພິທີມອບຮັບເດີ່ນສວນສາທາລະນະ ທີ່ໃກ້ຈະເປີດຂຶ້ນໃນວັນທີ 18 ກັນຍາ 2025 ນີ້ ໃຫ້ມີບັນຍາກາດຄຶກຄື້ນ. ເຊິ່ງພາຍໃນງານແມ່ນຈະໄດ້ມີກິດຈະກຳທີ່ຫຼາກຫຼາຍຢ່າງໃຫ້ທ່ານໄດ້ຮັບຊົມ, ເປັນຕົ້ນກໍມີການວາງສະແດງສິນຄ້າຕະຫຼາດນັດ ແລະ ຈຳໜ່າຍສິນຄ້າປະເພດເສື້ອຜ້າ, ກະເປົາ, ເກີບ, ເຄື່ອງໃຊ້ຄົວເຮືອນ, ເຄື່ອງກິບຊັອບ, ເຄື່ອງຫຼິ້ນເດັກນ້ອຍ, ໂມງ, ລຳໂພງ, ອຸປະກອນເຄື່ອງໃຊ້ໂທລະສັບ, ມີລົດຊິງ, ເດ້ງດຶງ, ສະໄລເດີ, ສັດປຸງເປົ້າ, ຍິງປືນເອົານ້ຳ ແລະ ອາຫານຫຼາກຫຼາຍຢ່າງ ທີ່ໃຫ້ທ່ານໄດ້ເລືອກຊື້ຕາມໃຈເລີຍ. ສິນຄ້າທຸກຢ່າງລາຄາແມ່ນຖືກແສນຖືກທ່ານຜູ້ຊົມ. ລູກຄ້າທຸກທ່ານສາມາດຈັບຕ້ອງໄດ້ເລີຍ ແລະ ພ້ອມດຽວກັນນັ້ນທ່ານຜູ້ຊົມ, ພິເສດໃນວັນທີ 18 ກັນຍາ 2025 ນີ້ ທ່ານຍັງຈະໄດ້ຮ່ວມມ່ວນຊື່ນໄປກັບວົງດົນຕີດາວເໜືອ, ເປັນວົງດົນຕີທີ່ມີຊື່ສຽງໂດ່ງດັງກັນເລີຍ ທີ່ຈະມາສ້າງຄວາມເບີກບານມ່ວນຊື່ນໃຫ້ແກ່ພໍ່ແມ່ພີ່ນ້ອງຊາວເມືອງກາສີໄດ້ຮັບຊົມຟຣີ. ເຊິ່ງທ່ານຍັງສາມາດເຂົ້າຮ່ວມມ່ວນຊື່ນໄດ້. ພາຍໃນງານຍັງຈະໄດ້ມີທັງບັນດາພໍ່ແມ່ປະຊາຊົນທົ່ວໄປ, ຊາວໜຸ່ມຍິງຊາຍທຸກພາກສ່ວນທົ່ວສັງຄົມ ສາມາດເຂົ້າຮ່ວມງານໄດ້ເລີຍ ແລະ ພາຍໃນງານແມ່ນມີເຄື່ອງດື່ມທຸກປະເພດ ແລະ ອາຫານຕ່າງໆໄວ້ຄອຍບໍລິການທຸກໆທ່ານ ສາມາດຊື້ກິນເອງໄດ້ຕາມໃຈມັກກັນເລີຍທ່ານຜູ້ຊົມ. ແລະ ນອກຈາກນັ້ນແລ້ວ ເພິ່ນຈຶ່ງໄດ້ມີການຂໍເຊີນຊວນທຸກໆທ່ານ, ທຸກຊັ້ນຄົນ, ນ້ອຍໜຸ່ມ, ຍິງຊາຍ, ພໍ່ແມ່ປະຊາຊົນບັນດາເຜົ່າຊາວເມືອງກາສີ, ປະຊາຊົນທົ່ວໄປທຸກພາກສ່ວນທົ່ວສັງຄົມ, ແຂກທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມງານເປີດຕະຫຼາດນັດໃນວັນທີ 11 ຫາວັນທີ 18 ກັນຍາ 2025 ນີ້. ຢ່າລືມ, ຢ່າພາດ, ມາມ່ວນຊື່ນນຳກັນໄດ້ຢູ່ທີ່ເດີ່ນສວນສາທາລະນະເມືອງກາສີນັ້ນເອງ. ຖືວ່າງານຂອງພວກເພິ່ນແມ່ນມີການເລີ່ມຂຶ້ນແລ້ວໃນປັດຈຸບັນນີ້. ເອົາເປັນວ່າສຳລັບທ່ານໃດທີ່ວ່າຢູ່ທີ່ເມືອງກາສີຢູ່ແລ້ວ ຢາກຈະໄປຮ່ວມມ່ວນຊື່ນ, ຢາກຈະໄປຫຼິ້ນແບບນີ້ ກໍສາມາດໄປໄດ້. ໄໝເຮືອນ. ໃນຄ່ຳວັນທີ 11 ກັນຍາ 2025 ນີ້, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງຊະນະສົມບູນ ແຂວງຈຳປາສັກ ໄດ້ມອບເງິນຊ່ວຍເຫຼືອບັນເທົາທຸກໃຫ້ແກ່ສອງຄອບຄົວປະຊາຊົນທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ ກໍຄື ຄອບຄົວຂອງນາງພູທອນ ສີສຸລາດ ອາຍຸ 66 ປີ ອາຊີບຊາວນາ ອາໄສຢູ່ບ້ານໜອງຫອຍ ເມືອງຊະນະສົມບູນ ທີ່ໄດ້ຮັບຜົນກະທົບຈາກອັກຄີໄພໃນວັນທີ 25 ກໍລະກົດ 2025 ເຊິ່ງເປັນເຮືອນໄມ້ສອງຊັ້ນ ປູ ແລະ ແອ້ມດ້ວຍແປ້ນນັ້ນເອງ, ມຸງດ້ວຍສັງກະສີ ກວ້າງຢູ່ 6 ແມັດ ແລະ ຍາວ 12 ແມັດ, ໄດ້ຮັບຜົນກະທົບຖືກໄຟໄໝ້ເສຍຫາຍໝົດຫຼັງ, ລວມມູນຄ່າເສຍຫາຍທັງໝົດແມ່ນ 211 ລ້ານກວ່າກີບ ແລະ ພ້ອມນັ້ນກໍຍັງຊ່ວຍເຫຼືອທາງຄອບຄົວທ້າວ ວໍລະຈິດ ທິນລະປິນ ອາຍຸ 55 ປີ ອາຊີບຄ້າຂາຍຢູ່ບ້ານໂສໂລໃຫຍ່ ເມືອງຊະນະສົມບູນ ໄດ້ຮັບຜົນກະທົບຖືກໄຟໄໝ້ຮ້ານຂາຍເຄື່ອງຍ່ອຍສ້ອມແປງລົດ ໃນວັນທີ 7 ມິຖຸນາ 2025 ໄດ້ເຮັດໃຫ້ໄຟໄໝ້ໝົດຫຼັງ, ລວມມູນຄ່າເສຍຫາຍແມ່ນ 231 ລ້ານກວ່າກີບ. ສຳລັບເງິນສົດທີ່ມອບໃນຄັ້ງນີ້ລວມມູນຄ່າແມ່ນ 6 ລ້ານກີບ. ໃນນີ້ໄດ້ມອບໃຫ້ແກ່ຄອບຄົວນາງພູທອນ ສີສຸລາດ 4 ລ້ານກີບ ແລະ ກໍໃຫ້ແກ່ຄອບຄົວທ້າວ ວໍລະຈິດ ທິນລະປິນ 2 ລ້ານກີບ. ໂດຍການກ່າວມອບຂອງທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ປະທານຊີ້ນຳລວມ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຮັບໂດຍສອງຄອບຄົວພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ, ມີທັງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ຄະນະຫັນລົງກໍ່ສ້າງຮາກຖານການເມືອງຈາກແຂວງ ແລະ ຄະນະພັກຮາກຖານຊີ້ນຳກຸ່ມ, ອົງການປົກຄອງບ້ານ ແລະ ຄອບຄົວທີ່ໄດ້ຮັບຜົນກະທົບເຂົ້າຮ່ວມ. ເຊິ່ງພິທີມອບໄດ້ມີການຈັດຂຶ້ນທີ່ໜ້າສຳນັກງານປົກຄອງເມືອງດັ່ງກ່າວ ແລະ ໃນໂອກາດດຽວກັນ, ທ່ານເລຂາຄະນະບໍລິຫານງານພັກເມືອງກໍໄດ້ກ່າວມອບ ໂດຍໄດ້ສະແດງຄວາມເສຍໃຈຕໍ່ເຫດການອັກຄີໄພອັນບໍ່ເພິ່ງປາດຖະໜາທີ່ເກີດຂຶ້ນທັງສອງຄອບຄົວ, ພ້ອມທັງໄດ້ຮຽກຮ້ອງໃຫ້ແກ່ຄອບຄົວຜູ້ທີ່ຖືກເຄາະຮ້າຍ ສືບຕໍ່ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ທີ່ຈັດຂຶ້ນໃນວັນທີ 24 ກັນຍາ 2025, ສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ, ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກ ໄດ້ເຄື່ອນໄຫວຢ້ຽມຢາມຮ້ານວາງສະແດງຈຳໜ່າຍສິນຄ້າ ທີ່ວາງສະແດງຮັບໃຊ້ກອງປະຊຸມດັ່ງກ່າວ, ໂດຍການນຳພາຂອງສະຫາຍ ປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ. ຂໍອະໄພທ່ານຜູ້ຊົມ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ. ງານວາງສະແດງໃນຄັ້ງນີ້ມີຫ້ອງວາງສະແດງ ແລະ ກໍຈຳໜ່າຍສິນຄ້າຈຳນວນ 39 ຫ້ອງ ແລະ ອະນຸກຳມະການວາງສະແດງກອງເລຂາໜຶ່ງຫ້ອງ, ລວມທັງໝົດແມ່ນ 40 ຫ້ອງ, ປະກອບມີຫ້ອງວາງສະແດງຮູບພາບຂອງແຂວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫ້ອງວາງສະແດງສິນຄ້າໂອດອບຂອງນະຄອນປາກເຊ ແລະ ເກົ້າເມືອງ, ສະມາຄົມຫັດຖະກຳແຂວງ, ອຸດສາຫະກຳປຸງແຕ່ງສິນຄ້າກະສິກຳ, ບໍລິສັດເພັດສະຫວ່າງ ຮ່ວມພັດທະນາກາເຟຈຳກັດຜູ້ດຽວ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ທະນາຄານພັດທະນາລາວ, ບໍລິສັດ ETL ຈຳກັດ, ກອງເລຂາວາງສະແດງ, ສະຫະພັນແມ່ຍິງແຂວງ, ຮ້ານນາງໝວຍຂາຍສົ້ມໝູ, ໄສ້ກອກ, ໝູຫຍອງ, ຮ້ານມາໄລທອງສິນໄໝ, ສວນທະນາທອນ, ຮ້ານນາງຖາວອນຂາຍວຸ້ນໝໍ້ນ້ອຍ, ຮ້ານແມ່ສັນຂາຍສົ້ມໝູ, ຍໍໜຶ່ງ, ຮ້ານປາເຕ້ແຊບ, ບໍລິສັດໄຊຍະສິດເກັບຊື້ຜະລິດກະສິກຳ ແລະ ປຸງແຕ່ງ, ກຸ່ມບໍລິສັດດາວເຮືອງຂາເຂົ້າຂາອອກຈຳກັດ. ວັນທີ 23 ກັນຍາ 2025, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມບ້ານຊ່ວຍເຫຼືອເດັກ SOS ຫຼວງພະບາງ ນະຄອນຫຼວງພະບາງ, ໂດຍມີທ່ານ ດາວອນ ພະຜົນໄຊ ອຳນວຍການບ້ານຊ່ວຍເຫຼືອເດັກ SOS ຫຼວງພະບາງ ພ້ອມດ້ວຍຄະນະໃຫ້ການຕ້ອນຮັບ, ເຊິ່ງບ້ານຊ່ວຍເຫຼືອເດັກ SOS ຫຼວງພະບາງ ເປີດຂຶ້ນຢ່າງເປັນທາງການໃນວັນທີ 17 ມັງກອນ 2002 ມີທັງໝົດ 14 ຄອບຄົວ ໄດ້ຮັບການລ້ຽງດູເດັກທັງໝົດແມ່ນຕັ້ງແຕ່ມື້ເປີດເຖິງປັດຈຸບັນ 275 ຄົນ, ຍິງແມ່ນ 135 ຄົນ, ອອກຈາກການລ້ຽງດູກຸ້ມຕົນເອງແມ່ນ 132 ຄົນ, ເປັນຍິງ 70 ຄົນ, ແຕ່ງງານແລ້ວ 92 ຄົນ, ຍິງ 46 ຄົນ, ຊາຍ 46 ຄົນ. ສະຖິຕິເດັກຊາວໜຸ່ມຢູ່ໃນການລ້ຽງດູທັງໝົດ 112/58 ໄດ້ສຳເລັດການປັບຂະໜາດການລ້ຽງດູແບບຄອບຄົວ SOS ລົງໃຫ້ເປັນໂຄງການຂະໜາດນ້ອຍ. ປັດຈຸບັນມີຄອບຄົວທັງໝົດແມ່ນເກົ້າຄອບຄົວ, ໃນຄອບຄົວຫົກຫາແປດຄົນ. ປັດຈຸບັນເຫຼືອເກົ້າຄອບຄົວ ແລະ ເຮືອນວ່າງແມ່ນຫ້າຫຼັງ, ນຳໃຊ້ເປັນບ້ານເຍົາວະຊົນຍິງຊາຍ, ບ້ານແມ່ກະສຽນ ແລະ ບ້ານທີ່ໂຮມແມ່ເຂົ້າກັນໜຶ່ງຫຼັງ. ແລະ ນອກຈາກນີ້ຍັງໄດ້ລິເລີ່ມບັນດາກິດຈະກຳ ແລະ ໂຄງການຕ່າງໆ ເປັນຕົ້ນແມ່ນຈັດຕັ້ງປະຕິບັດ SGH ແມ່ນສະເພາະເຍົາວະຊົນຊາຍ, ໂຄງການສົ່ງເສີມການສຶກສາເຍົາວະຊົນຍິງ, ມີສະຖິຕິເດັກຊາວໜຸ່ມຢູ່ໃນການດູແລທັງໝົດ ປັດຈຸບັນແມ່ນ 112/58 ດຳລົງຊີວິດຢູ່ໃນໝູ່ບ້ານລວມ 76 ຄົນ, ຍິງ 33 ຄົນ, ລວມທັງໂຄງການຊ່ວຍເຫຼືອຊາວໜຸ່ມຍິງຈາກຄອບຄົວທຸກຍາກ, ຊາວໜຸ່ມທີ່ຮຽນຢູ່ມະຫາວິທະຍາໄລ, ວິທະຍາໄລ ແລະ ວິຊາຊີບ 26 ທັບ ຂໍອະໄພທ່ານຜູ້ຊົມ, ມະຫາວິທະຍາໄລວິຊາຊີບ 26/25 ຫັນເອົາຄອບຄົວເປັນເຮືອນໄວໜຸ່ມຍິງຊາຍ ແລະ ໄດ້ອອກໄປເຄື່ອນໄຫວກິດຈະກຳຮ່ວມກັບຊຸມຊົນ ເພື່ອເປັນປະໂຫຍດໃຫ້ແກ່ການພັດທະນາເດັກ ເຊັ່ນ ການຮຽນຮູ້ການບໍລິຫານງົບປະມານ, ການແກ້ໄຂບັນຫາ, ມີຄວາມໝັ້ນໃຈໃນຕົນເອງໃຫ້ຫຼາຍຂຶ້ນ ແລະ ໄດ້ເຂົ້າໃຈເອື້ອຍນ້ອງໃນການຢູ່ຮ່ວມກັນ, ການສ້າງຄວາມສາມາດໃຫ້ຜູ້ລ້ຽງດູ, ການສົ່ງເສີມ ແລະ ການສົ່ງເສີມພະນັກງານ, ສືບຕໍ່ຄຸ້ມຄອງການບໍລິຫານວຽກງານດ້ວຍລະບົບໂປຣແກຣມທີ່ທັນສະໄໝ ເພື່ອເປັນການກວດກາຕິດຕາມວຽກງານ, ເປັນການກວດສອບ ແລະ ສ້າງຄວາມເຊື່ອໝັ້ນກັບຜູ້ໃຫ້ທຶນສາມາດກວດສອບໄດ້ ແລະ ໂຄງການວຽກງານອື່ນໆອີກໜຶ່ງຈຳນວນ. ສຳລັບການລະດົມທຶນພາຍໃນ ແລະ ພາຍນອກ ຖືເອົາວຽກງານການລ້ຽງດູເດັກ, ພັດທະນາເດັກໃນຄອບຄົວ, ຊາວໜຸ່ມທີ່ມີຄຸນນະພາບ ເປັນບ່ອນນຳສະເໜີວຽກງານຕໍ່ສັງຄົມ ໄດ້ຮັບທຶນ 10 ສ່ວນຮ້ອຍຈາກລັດຖະບານໃນປີ 2025 ຈຳນວນເງິນແມ່ນ 109 ລ້ານກວ່າກີບ, ໄດ້ຮັບທຶນຈາກໂຄງການໄຈກ້າ 3,125 ເຢນ ເທົ່າກັບ 462 ລ້ານກວ່າກີບ ແລະ ໃນນີ້ໄດ້ສະໜັບສະໜູນໃຫ້ກັບຊາວໜຸ່ມ 10 ຄົນ ເດີນທາງເຂົ້າຮ່ວມງານແລກປ່ຽນວັດທະນະທຳທີ່ປະເທດຍີ່ປຸ່ນເປັນເວລາ 15 ວັນ, ຮັບທຶນຈາກໂຄງການມໍລະດົກລາວຈາກສະຫະລັດອາເມລິກາ, ຄູສອນພາສາອັງກິດ, ດົນຕີ, ເຄື່ອງຫຼິ້ນດົນຕີລາວເດີມ ລວມເປັນເງິນຈຳນວນ 104 ລ້ານກວ່າກີບ ຈາກບໍລິສັດຊ່ວຍເຫຼືອສັງຄົມພາກເໜືອ ເປັນເຄື່ອງນຸ່ງ, ອຸປະກອນກິລາ ຕີເປັນມູນຄ່າທັງໝົດແມ່ນ 10 ລ້ານກວ່າກີບ ແລ້ວກໍຄລີນິກປົວແຂ້ວແມ່ນ 1 ລ້ານ 5 ແສນກີບ, ອາຫານວັນເດັກແມ່ນ 2 ລ້ານ 6 ແສນກີບ, ຮັບເຂົ້າສານ 1 ໂຕນ ຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຕີເປັນມູນຄ່າ 25 ລ້ານກີບ, ລວມທັງໝົດແມ່ນ 627 ລ້ານກວ່າກີບ. ໃນໂອກາດນີ້, ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ຢ້ຽມຢາມໃນຄັ້ງນີ້ ກໍໄດ້ນຳເຂົ້າສານ 1 ໂຕນ ມອບໃຫ້ແກ່ບ້ານຊ່ວຍເຫຼືອເດັກ SOS ຫຼວງພະບາງອີກດ້ວຍ. ພາຍຫຼັງມອບເຂົ້າແລ້ວ ຍັງໄດ້ເດີນຊົມບັນດາເຮືອນລ້ຽງເດັກຢູ່ພາຍໃນບ້ານເດັກດັ່ງກ່າວນຳຕື່ມອີກເນາະທ່ານຜູ້ຊົມ. ນີ້ກໍເປັນທ່ານ ໂພໄຊ ໄຊຍະສອນ ເພິ່ນກໍໄດ້ລົງຢ້ຽມຢາມບ້ານຊ່ວຍເຫຼືອເດັກ SOS ຫຼວງພະບາງ ກົດປ່ຽນແທນ. ເມື່ອບໍ່ດົນທີ່ຜ່ານມານີ້, ພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ທຳລາຍປ້າຍລົດທີ່ນຳໃຊ້ບໍ່ຖືກຕ້ອງ ແລະ ປ້າຍປົດປ່ຽນແທນ ໂດຍການເຂົ້າຮ່ວມຂອງທ່ານ ພັນໂທ ລາດສະຫວ່າງ ປະຈິດທຳ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງຫຼວງນ້ຳທາ, ມີຫ້ອງການທີ່ກ່ຽວຂ້ອງ ແລະ ພະແນກຕຳຫຼວດຈະລາຈອນ ປກສ ແຂວງ, ມີກອງຄຸ້ມຄອງພາຫະນະ ແລະ ການຂັບຂີ່, ກອງເລຂາຈັດສັນ ແລະ ສະສາງລົດລັດແຂວງ ຈາກພະແນກໂຍທາທິການ ແລະ ຂົນສົ່ງແຂວງ ກໍໄດ້ເຂົ້າຮ່ວມດ້ວຍກັນ. ທ່ານ ພັນຕີ ສີວອນ ລີຈົງກວນ ຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງ ໄດ້ລາຍງານກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຕາມພາລະບົດບາດທີ່ຂັ້ນເທິງມອບໝາຍໃຫ້ໃນໄລຍະທີ່ຜ່ານມາ, ເປັນຕົ້ນແມ່ນການກວດກາເອກະສານ, ປ້າຍທະບຽນຂອງຍານພາຫະນະທຸກໆປະເພດທີ່ຢູ່ໃນແຂວງຫຼວງນ້ຳທາ ນັບຕັ້ງແຕ່ປີ 2021 ຫາ 2025. ການເຄື່ອນໄຫວຕິດຕາມຍານພາຫະນະທີ່ຕິດປ້າຍທະບຽນບໍ່ຖືກຕ້ອງ, ປ້າຍປົດປ່ຽນແທນຈາກການໂອນສຳນວນເອກະສານຕ່າງໆຂອງແຂວງມາຂຶ້ນທະບຽນຢູ່ແຂວງຫຼວງນ້ຳທາ ແລະ ປົດປ້າຍລົດລັດບໍລິຫານຂອງພະນັກງານບຳນານໄດ້ທັງໝົດຈຳນວນ 303 ປ້າຍຕໍ່ຄູ່. ສຳລັບປ້າຍລົດທີ່ນຳໃຊ້ບໍ່ຖືກຕ້ອງ ມີປະເພດລົດສອງລໍ້, ສີ່ລໍ້, ຫົກລໍ້, ຈຳນວນທັງໝົດແມ່ນ 87 ຄັນ. ໃນນີ້ປະເພດສອງລໍ້ມີ 64 ປ້າຍ, ປະເພດສີ່ລໍ້ມີ 21 ປ້າຍ, ປະເພດຫົກລໍ້ມີສອງປ້າຍ ແລ້ວກໍມີປ້າຍລົດບໍລິຫານຂອງພະນັກງານບຳນານຈຳນວນ 34 ຄູ່, ປ້າຍລົດຍົກຍ້າຍມາຈາກຕ່າງແຂວງປະເພດສີ່ລໍ້ຈຳນວນ 200 ປ້າຍຕໍ່ຄູ່, ປ້າຍລົດຍຶດນຳຄົນຕ່າງປະເທດປະເພດລົດບັນທຸກຈຳນວນ 69 ປ້າຍ ແລະ ນອກຈາກນັ້ນປະເພດປ້າຍລົດແລ້ວ ຍັງມີອາໄຫຼ່ລົດຈັກທີ່ມີການດັດແປງສະພາບເຕັກນິກ ແລະ ບໍ່ຖືກຕ້ອງຕາມໂຮງງານການຜະລິດ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ພ້ອມກັນທຳລາຍປ້າຍ ແລະ ອາໄຫຼ່ລົດທີ່ບໍ່ຖືກຕ້ອງຖິ້ມນັ້ນເອງເນາະທ່ານຜູ້ຊົມ. ນີ້ກໍເປັນທາງດ້ານພະແນກຕຳຫຼວດຈະລາຈອນ ປກສ ແຂວງຫຼວງນ້ຳທາ.